ສະບາຍດີທຸກຄົນ, ມື້ນີ້ບ່າວພວນຈະພາທຸກຄົນມາປັ່ນສວນ. ສວນໂຕນີ້ນີ້ ຜ່ານມາບ່າວພວນເຮັດສວນໝາກຖົ່ວເນາະ, ມັນຈະເປັນສັນເປັນຄູ, ບ່າວພວນເຮັດເປັນຮ່ອງເລີຍເນາະ. ໂຕນີ້ມັນລະຈະໄດ້ປັ່ນໂຕຮ່ອງກ່ອນ, ປັ່ນແລ້ວຈຶ່ງຈະມາປັ່ນຕາມສັນຄູມັນ ເພື່ອວ່າບໍ່ໃຫ້ມັນເປັນຄູສູງເກີນໄປເນາະ. ຖ້າເຮົາປັ່ນບ່ອນສັນມັນກ່ອນນີ້ ມັນຈະສູງຂຶ້ນອີກ. ບາດປັ່ນຊຸດສອງນີ້ມັນຈະປັ່ນຍາກໜ້ອຍໜຶ່ງ. ເຊິ່ງບ່າວພວນຈະເຮັດສວນໝາກເຜັດເນາະ ຊຸດອັນຕໍ່ມານີ້. ລອງເບິ່ງວ່າມັນຈະໄດ້ຮັບຜົນບໍ່. ເຮັດສວນໝາກຖົ່ວມັນໄດ້ເຮັດຫຼາຍແນວໂພດ. ບຶດດຽວໜຶ່ງກໍໄດ້ປັກຄັງມ້າງຄັງ ອັນນັ້ນມັນແບບວ່າບໍ່ທັນ ເມື່ອຍເນາະ, ມັນໝູນຢູ່ນີ້ຕະຫຼອດເລີຍ. ບ່ອນບ່າວພວນເຮັດນີ້ຈະປະມານຢູ່ໄລ່ໜຶ່ງນີ້ແຫຼະ. ເຊິ່ງບ່າວພວນໃຊ້ນີ້ຈະເປັນລົດຂອງບໍລິສັດກະເສດພໍດີທາງຝັ່ງໄທເນາະ, ຈະເປັນລຸ້ນ QCE ໂຕນີ້ ຖືວ່າຕອບໂຈດເລີຍໂຕນີ້ເນາະ, ເປັນສອງເຜົາ. ແຕ່ວ່າບ່າວພວນຊື້ນີ້ເປັນຊຸດນ້ອຍເນາະ, ຍັງບໍ່ແມ່ນຊຸດໃຫຍ່. ຖ້າຊຸດໃຫຍ່ນີ້ຈະມີຕີນໄຖ ຕີນພວນ ແລ້ວກໍມີໄຖແດ່. ນີ້ບ່າວພວນຈະບໍ່ໄດ້ຕີນໄຖຕີນພວນເນາະ. ປົກກະຕິມັນຊຸດໃຫຍ່ມັນຈະມີໄຖນຳເດ້, ແຕ່ວ່າໃຊ້ແຕ່ສ່ຳນີ້ນີ້ກໍຖືວ່າໂອເຄແລ້ວ. ແຕ່ວ່າປັ່ນນີ້ ສ່ວນຫຼາຍແມ່ນເຮົາຈະປັ່ນດິນທີ່ເຮົາເຄີຍເຮັດສວນມາກ່ອນ ທີ່ວ່າປະບໍ່ດົນເນາະ, ຫາກໍປະນີ້ລະເຮົາຕ້ອງມາປັ່ນເລີຍ ວ່າຄຸ້ມຄ່າເລີຍເນາະທຸກຄົນ ໂຕນີ້. ເຊິ່ງບ່າວພວນໃຊ້ນີ້ກໍຫຼາຍເຕີບປີລະ, ຊື້ແຕ່ທີ 1 ເດືອນ 9 2023 ເນາະ, ຕອນນັ້ນເງິນບາດກໍຍັງບໍ່ຂຶ້ນຫຼາຍ, ຊື້ 6,100,000 ກີບເນາະ. ແຕ່ວ່າດຽວນີ້ແມ່ນເປັນຊຸດໃຫຍ່ຫັ້ນ ຖືກຢູ່ 10 ປາຍລ້ານເນາະ, 18 ລ້ານ ເກືອບ 20 ລ້ານ. ຖືວ່າປະຢັດແຮງເຮົາໄປຫຼາຍເລີຍແຫຼະ, ເຮັດສວນໄດ້ຫຼາຍ. ເຫັນວ່າຄັນນ້ອຍໆແນວນີ້ນີ້ ຖືວ່າສຸດຍອດເລີຍ ບ່າວພວນໃຊ້ເນາະ. ລະຫາຢູ່ແຖວອັນນີ້ນີ້ກໍບໍ່ຄ່ອຍ ເຂົາເຈົ້າບໍ່ຄ່ອຍເອົາມາຂາຍນະ. ໃຊ້ມາກໍຫຼາຍເຕີບປີນະ, ປັ່ນຈະງາມປະມານນີ້ເລີຍແຫຼະ, ຮອບທຳອິດຊື່ໆນີ້. ຖ້າຮອບສອງນີ້ແຮ່ງຊິນຽນດີເນາະ. ນີ້ຍາວໆແບບນີ້ເລີຍ ບ່າວພວນປັ່ນ. ໂຕນີ້ຍົກຄູ ມັນຄູໃຫຍ່ໜ້ອຍໜຶ່ງ ກໍໃຊ້ລົດນີ້ແຫຼະເນາະ ປັ່ນຂຶ້ນ. ຫຍ້າກໍຖືວ່າບໍ່ຮົກຫຼາຍ ຖ້າເຮົາທັນປັ່ນນະເນາະ. ຍາມຝົນນີ້ມັນຂຶ້ນມາໜ້ອຍໜຶ່ງນີ້ ເຮົາກໍມາປັ່ນ, ປັ່ນແລ້ວເຮົາກໍຍົກແປງຂຶ້ນເນາະ. ມັນກໍປະຢັດແຮງເຮົາໄປຫຼາຍເລີຍ, ບໍ່ຖ້າໃສ່ຢາຂ້າຫຍ້າເລີຍແບບນີ້ເນາະ. ເຮົາຈະພວນໄປແລ້ວກໍຍົກເປັນຄູຂຶ້ນ ຄືແນວນີ້ນະ. ຖ້າເຮົາພວນໄປແບບນີ້ນີ້ ເຮົາກໍຈະມາຍົກນີ້ ມັນຈະປົກຫຍ້າສັ້ນໄວ້ໝົດ, ມັນກໍຈະເຮັດໃຫ້ສວນເຮົາບໍ່ຮົກຫຼາຍ. ຕອນນີ້ບ່າວພວນກໍລອງເບິ່ງສວນໝາກເຜັດເນາະ, ມັນບໍ່ເຄີຍໄດ້ເຮັດດອກ, ເຄີຍເຮັດແຕ່ສວນໝາກຖົ່ວ ບົວລະພາເຮັດຢູ່. ສວນຜັກກໍບໍ່ຄ່ອຍໄດ້ກິນ, ຢູ່ແຖວນີ້ມັນແມງໄມ້ຫຼາຍ. ຖ້າວ່າໃຊ້ຢາເຄມີນີ້ແມ່ນໄດ້ຢູ່, ແຕ່ວ່າບ່າວພວນບໍ່ຢາກໃຊ້ເນາະ, ມັນກໍອັນຕະລາຍເດ້, ເຮົາຢ້ານກັນບໍ່ໄດ້ຫັ້ນນະ, ເລີຍວ່າບໍ່ຢາກໃຊ້. ແລ້ວກໍທັງກິນເອງແດ່ເດ້ເນາະ, ຄັນໃຊ້ຢາມັນກໍ ຕົວເອງກໍໄດ້ກິນເນາະ. ເລີຍເຮັດແບບວ່າປອດສານກໍບໍ່ປອດປານໃດເນາະ, ຍັງໃສ່ປຸຍຢູ່ກໍຍັງໄຄກ່ອນ, ເປັນປະເພດຢາຂ້າແມງໄມ້ ຢານີ້. ທຸກຢ່າງກໍມີປຸຍໝົດແລ້ວເນາະ ດຽວນີ້ນະ, ຫາຍາກລະຈະປອດສານພິດ 100% ນະ. ເຮົາບໍ່ໄດ້ກິນອັນໜຶ່ງກໍແມ່ນອັນໜຶ່ງແຫຼະ, ແຕ່ວ່າເຮົາພະຍາຍາມລົດລົງແດ່ກໍດີເນາະ, ສິ່ງທີ່ເຮົາຮູ້. ເຖິງວ່າມັນຈະບໍ່ໄວ ແຕ່ວ່າມັນກໍສາມາດທີ່ວ່າຈະຂຸດໄດ້ຈຳນວນຫຼາຍໃນເວລາ ບໍ່ຫຼາຍມື້ເນາະ. ນີ້ບ່າວຝົນປັ່ນນີ້ກໍບໍ່ໄດ້ດົນດອກ ສູງສຸດກໍ 2 ຊົ່ວໂມງປາຍສ່ຳນັ້ນເອງ ປະມານສອງງານໄປ. ບ່າວຝົນປັ່ນນີ້ກໍບໍ່ດົນເນາະ. ເຫັນວ່າຄ່ອຍໆນີ້ ຫຼາຍຄົນກໍວ່າ ໂອ້ຍ ຊື້ມາກໍເສຍເງິນນັ້ນນີ້ເນາະ. ແຕ່ວ່າເຮົາ ຜູ້ເຂົາບໍ່ຮູ້ຄຸນຄ່າຂອງມັນເນາະ ເຂົາກໍຈະເບິ່ງມັນກ່ອນນັ້ນເນາະ. ຄືລົດຕອກໆໃຫຍ່ນີ້ ເຂົ້າງານນ້ອຍໆນີ້ກໍພັດຍາກ ປັ່ນບໍ່ໄດ້. ຄືໂຕນີ້ທັງປັ່ນ ຖ້າວ່າບາງຄົນຄິດວ່າຈະສ້າງຕີນເຫຼັກມາໃສ່ເນາະ ສ້າງຕີນເຫຼັກແລ້ວກໍໃສ່ໄຖ ໄຖເອົາ. ອັນນີ້ໃຊ້ແຕ່ປັ່ນຢ່າງດຽວ. ຖ້າດິນແຂງໜ້ອຍໜຶ່ງກໍແມ່ນໄດ້ໃຊ້ເວລາໜ້ອຍໜຶ່ງ ໄດ້ຄ່ອຍນັ້ນໜ້ອຍໜຶ່ງເນາະ ແຕ່ມັນກໍຈະແພ້ລົດເຮົາຫຼາຍ. ບັນຍາກາດຈະປະມານນີ້ເລີຍທຸກຄົນ. ເບິ່ງຟ້າຄຶ້ມໆ ຄ້າຍຄືຝົນຈະຕົກ ດີແຕ່ບໍ່ຕົກທຸກຄົນ. ເຮົາປັ່ນໄວ້ແບບນີ້ແລ້ວກໍໃຫ້ແດດຮ້ອນໆມານີ້ ມັນຕາກແດດນີ້ເນາະ ມັນແຫ້ງ ມັນງາມດີ ລະອຽດດີ. ຫຍ້ານີ້ຕາຍໝົດ. ໂຕນີ້ບ່າວພອນຍັງບໍ່ປັ່ນໃຫ້ແລ້ວໝົດເນາະ ແຕ່ມື້ໜ້າບ່າວພອນຈະລອງມາອັດຄລິບໃໝ່ ທີ່ວ່າບ່າວພອນເຮັດແລ້ວເນາະ ແລ້ວກໍບາດປູກໝາກເຜັດໃສ່ເນາະ. ຝາກທຸກຄົນຕິດຕາມບ່າວພອນແດ່ເນາະທຸກຄົນເນາະ. ບ່າວພອນຈະມາຖ່າຍບັນຍາກາດແບບທຳມະຊາດ ທຳມະຊາດໃຫ້ທຸກຄົນໄດ້ເຫັນໄດ້ເບິ່ງເນາະ. ບ່າວພອນກໍເປັນມືໃໝ່ເນາະ ລອງຮຽນເຮັດຄລິບ ເພື່ອວ່າມັນຈະຜ່ານເນາະທຸກຄົນ. ແຕ່ຜູ້ຕິດຕາມນີ້ກໍຖືວ່າຂຶ້ນຫຼາຍໄດ໋ ແຕ່ວ່າຄລິບຍາວນີ້ຍັງບໍ່ຄ່ອຍມີຄົນເບິ່ງເນາະ. ຈັກຊິຜ່ານບໍ່ ຍັງເວລາກໍບໍ່ຫຼາຍແຫຼະ ຍັງ 4-5 ເດືອນ. ຢ້ານບໍ່ເຂົ້າຕາມເກນເຂົາເຈົ້າກຳນົດເນາະ ທາງຢູທູບກຳນົດໄວ້. ບ່າວພອນກໍຈະຄ່ອຍເຮັດ ແຕ່ມື້ສ່ວນຫຼາຍແມ່ນມື້ພັກເນາະ ກັບຕອນແລງເລີກວຽກມາ ບ່າວພອນຈຶ່ງໄດ້ມາເຮັດຕໍ່ເນາະ. ຊ່ວງນີ້ກໍຍັງໄຄເດ້ ເປັນຍາມຮ້ອນເນາະ ມັນນານຄ່ຳນານມືດ. ຖ້າຄືຊ່ວງໜາວຫັ້ນບໍ່ໄດ້ວຽກຫຍັງແຫຼະ ເລີກວຽກມາ. ຝາກຕິດຕາມເດີທຸກຄົນເດີ. ບ່າວພອນວ່າຊິລອງລົງໝາກຫຸ່ງແດ່ນີ້ ຊິໃສ່ຕາມຫວ່າງໝາກເຜັດ ເຊິ່ງເບ້ຍໝາກເຜັດບ່າວພອນກໍຍາວເຕີບລະ. ອີກປະມານກາງເດືອນ 7 ນີ້ ບ່າວພອນກໍຊິລົງ ຫຼືວ່າແຖວທີ 20 ປາຍເດືອນ 7 ນີ້ພໍດີງາມ ເພາະວ່າເບ້ຍໝາກເຜັດຕອນນີ້ກໍສາມຂໍ້ມືນີ້ແຫຼະ ບາງບ່ອນແຖວ 10 ເຊັນ ສ່ວນຫຼາຍແມ່ນຢູ່ປະມານ 10 ເຊັນ. ດຽວກໍໄດ້ບົງບັນຍາກາດ ຢູ່ຮົ້ວ ຢູ່ນາ ຢູ່ສວນ ກໍຈະປະມານນີ້ທຸກຄົນ. ນີ້ກໍເປັນໝາກບວບເນາະ ບ່າວພອນປູກ ກໍຖືວ່າພໍໄດ້ກິນຢູ່. ກໍຈະມີແຕ່ສ່ຳນີ້ເດີທຸກຄົນ ຄລິບບ່າວພອນ.